ສະບາຍດີ ສະຫວັດດີເດີພີ່ນ້ອງ ມາພ້ອມກັບສຽງຟ້າສຽງຝົນພີ່ນ້ອງ ເພາະວ່າຝົນຕົກ ຝົນຕົກເບິດຄືນ ແລ້ວກໍຕອນເຊົ້ານີ້ ບາດນີ້ສາຍເດ້ 9 ໂມງ 10 ໂມງນີ້ຍັງບໍ່ຢຸດຢູ່ພີ່ນ້ອງ. ຕົກແມ່ນຊິວ່າຕົກຄ່ອຍໆໄດ໋ ຕົກແຮງໆ ເບິ່ງນ້ຳຄືຊິຖ້ວມຮອດຂົວ. ມື້ນີ້ຂ້ອຍໄປນາວານນີ້ຫາ ນ້ຳບໍ່ທັນຖ້ວມ ບໍ່ທັນໄດ້ຖ້ວມຈຸພື້ນທ້ອງຂົວ ວັນນີ້ໜ້າຈະຖ້ວມເລີຍແຫຼະເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຊິມາອັດຄລິບບອກອັນ FC ບາງຄົນເພິ່ນຈະຖາມເຂົ້າມາວ່າ ບ່າວຈອນໄປເຮັດງານຫຍັງ ຢູ່ແຖວໃດເນາະ. ເພິ່ນກໍໄດ້ໄປເຮັດງານອັນ ໄປ 5-6 ມື້ແລ້ວ ໄປກຸງເທບ ແຕ່ວ່າຫາກະເຮັດງານສອງສາມມື້ພີ່ນ້ອງເອີຍ. ກໍຢູ່ແຖວເອກະໄມເນາະ ງານຈະເປັນງານຮ້ານອາຫານ ເປັນຜູ້ຊ່ວຍຄົວ ຫຼືວ່າຜູ້ຊ່ອຍແມ່ຄົວຫັ້ນແຫຼະ. ສ່ວນເງິນເດືອນກໍຍັງບໍ່ຮູ້ວ່າເຂົາເຈົ້າຊິໃຫ້ເທົ່າໃດ ເພາະວ່າເພິ່ນຫາກະຊິໄປເຮັດງານທາງດ້ານນີ້ຄັ້ງແລກເນາະ ເຮົາຍັງບໍ່ມີປະສົບການອີ່ຫຍັງ ເພິ່ນກໍໜ້າຈະຍັງບໍ່ໃຫ້ຫຼາຍຫັ້ນແຫຼະ ເຂົ້າງານໃໝ່ໆ ເອົາງ່າຍໆ. ແຕ່ວ່າຢູ່ເອງກິນເອງພີ່ນ້ອງ ງານຮ້ານອາຫານກໍແມ່ນ ແຕ່ວ່າເຮົາຊື້ກັບເຂົ້າກິນເອງທຸກຢ່າງ ເຂົາເຈົ້າບໍ່ໄດ້ໃຫ້ຫຍຸ້ງກັບອາຫານໃນຮ້ານເນາະ. ກະເດີນທາງໄປເຮັດງານນີ້ ນັ່ງລົດໄປກັບກໍໄດ້ຈ້າງລົດເດ້ພີ່ນ້ອງ ເພາະມັນກະໄກກັນເຕີບກັບບ່ອນພັກຫັ້ນເນາະ. ກໍປະມານນີ້ພີ່ນ້ອງເອີຍ ມື້ເພິ່ນໄປກຸງເທບກະບໍ່ໄດ້ມີເງິນໂຕເອງຕິດໂຕຈັກພັນດອກ ກໍຢືມເງິນນ້ອງເພິ່ນຫັ້ນແຫຼະ. ແລ້ວກໍຕອນນີ້ກໍໄປຢູ່ໄປພັກໄປເຊົານຳເຂົາກ່ອນ ຖ້າເກີດວ່າໄດ້ອອກໄດ້ເງິນ ຖ້າມີຫ້ອງເຊົ່າ ຫາຫ້ອງເຊົ່າໄດ້ ກໍບັດໄດ້ເງິນຫັ້ນນະ ກໍຊິໄດ້ຫາຫ້ອງເປັນຂອງຕົວເອງພີ່ນ້ອງ ເພາະວ່າທຸກໆຄົນເຂົາເຈົ້າກໍຕ່າງຄົນຕ່າງມີຄອບຄົວຫັ້ນນະເນາະ. ແຕ່ຕອນນີ້ເພິ່ນກໍບໍ່ທັນໄດ້ມີເງິນມີຄຳ ໄປເຮັດງານຫາກໍໄດ້ສອງສາມມື້ ກໍຢູ່ນຳເຂົາໄປກ່ອນຫັ້ນແຫຼະພີ່ນ້ອງເອີຍ. ເງິນກໍບັດໄດ້ເງິນຈັ່ງຄືນເພິ່ນເນາະ ທີ່ວ່າຢືມເງິນເພິ່ນກໍໄດ້. ກໍປະມານນີ້ແຫຼະເນາະ ຮ້ານອາຫານເປັນຜູ້ຊ່ອຍຄົວ ເງິນເດືອນກໍຍັງບໍ່ຮູ້ວ່າຊິໄດ້ເທົ່າໃດ ແຕ່ວ່າເຮົາກິນເອງຢູ່ເອງ ຄ່າເດີນທາງນູ້ນນີ້ນັ້ນ ມັນກໍຄ່າໃຊ້ຈ່າຍຫຼາຍຢູ່ໄດ໋ເນາະ ເພື່ອຈະສິ້ນເດືອນທຸກຄົນເອີຍ. ກໍເລີ່ມຕົ້ນສູ້ໄປແຫຼະພີ່ນ້ອງເອີຍ ກໍຈັກເຮັດຈັ່ງໃດ ມັນບໍ່ມີທາງເລືອກເນາະ. ໄປໃໝ່ໆ ພຸ້ນແຫຼະ ຄຳວ່າຫຼາຍເດືອນໄປກໍຄືຊິໄຄແດ່ ແຕ່ອັນນີ້ກໍຍັງເຮັດງານບໍ່ກີ່ມື້ຫັ້ນນະ. ສ່ວນເວລາເຂົ້າງານຂອງເພິ່ນກໍມັນຈະມີກະເຊົ້າ ແລ້ວກໍກະບ່າຍພີ່ນ້ອງ. ໃນຊ່ວງນີ້ບ່າວຈອນເຂົ້າກະບ່າຍ ມັນແລ້ວແຕ່ໄດ໋ ມັນບໍ່ແມ່ນຊິວ່າຄົນເຂົ້າກະເຊົ້າກໍຊິເຂົ້າແຕ່ກະເຊົ້າຕະຫຼອດ ກະບ່າຍກະບ່າຍຕະຫຼອດ ແລ້ວແຕ່ວ່າບາງມື້ເຂົາເຈົ້າຊິໃຫ້ເຂົ້າກະຫຍັງເນາະ. ກະເຊົ້າກໍ 11 ໂມງ ແລ້ວກໍເລີກເທົ່າໃດກໍຂ້ອຍກໍລືມແລ້ວ ຈັກເລີກຈັກໂມງແຫຼະ. ກະເຊົ້ານີ້ເຂົ້າ 11 ໂມງ ຖ້າກະບ່າຍກໍບາງມື້ກໍບ່າຍ 2 ບາງມື້ກໍບ່າຍ 3. ບາງມື້ໄດ້ເຂົ້າບ່າຍ 2 ປະມານ 5 ທຸ່ມກວ່າກໍເລີກແລ້ວ ບາງມື້ເຂົ້າບ່າຍ 3 ກໍທ່ຽງຄືນພຸ້ນແຫຼະພີ່ນ້ອງ ກໍປະມານນັ້ນແຫຼະເນາະ. ເວລາເຂົ້າງານຂອງເພິ່ນກໍໄດ້ ກໍມີກະເຊົ້າກະບ່າຍ ແລ້ວແຕ່ເຂົາເຈົ້າຊິໃຫ້ເຂົ້າກະຫຍັງບາງມື້ນະ. ແລ້ວກໍເພິ່ນໄປເຮັດວຽກແລ້ວ ປົກກະຕິເພິ່ນກໍຢູ່ເຮືອນກໍບໍ່ໄດ້ຄ່ອຍມີແນວຖ່າຍລົງຢູ່ແລ້ວເນາະ. ສ່ວນຊ່ອງຢູທູບເພິ່ນກໍຈັ່ງໃດກໍຢ່າຟ້າວລືມ ຢ່າຟ້າວອັນປະ ຢ່າຟ້າວຖິ້ມກັນເດີພີ່ນ້ອງ ເພິ່ນກໍບໍ່ຄ່ອຍໄດ້ລົງຫັ້ນແຫຼະ ເພາະວ່າເພິ່ນກໍໄປເຮັດງານ ແລ້ວກໍຍ່າງໄປເຮັດງານແຕ່ລະມື້ ກໍຈັກຊິຖ່າຍຈັ່ງໃຫ້ພີ່ນ້ອງໄດ້ເບິ່ງເນາະ. ກໍຄືວ່າແຫຼະພີ່ນ້ອງເອີຍ ເຮົາໄປຢູ່ພຸ້ນແຫຼະ ຂະໜາດຢູ່ບ້ານເຮົາແທ້ໆ ບາງທີເຮົາບໍ່ຄ່ອຍໄປໃສ ເຮົາຢູ່ແຕ່ເຮືອນ ບັດນີ້ມັນກໍຍັງບໍ່ຄ່ອຍມີແນວລົງໃຫ້ພີ່ນ້ອງ FC ໄດ້ເບິ່ງ. ພີ່ນ້ອງກໍຢ່າຟ້າວລືມກັນເດີ ພີ່ນ້ອງ ຈັ່ງໃດກໍຝາກຕິດຕາມຂ້ອຍ ແລ້ວກໍບ່າວຈອນ ເປັນກຳລັງໃຈໃຫ້ຊຸມເຮົາສອງຄົນແດ່ເດີ. ໄປຫາເງິນລ້ຽງລູກລ້ຽງຄອບຄົວ ພີ່ນ້ອງວ່າຢູ່ບ້ານເຮົາມັນກໍບໍ່ມີລາຍໄດ້ອີ່ຫຍັງເນາະ. ສ່ວນຢູທູບນີ້ກໍຄືວ່າແຫຼະພີ່ນ້ອງ ເປັນປີຈັ່ງໄດ້ກົດເງິນ 100 ຫຼຽນເທື່ອໜຶ່ງແຫຼະ. ກໍຈັ່ງໃດກໍຝາກເບິ່ງໂຄສະນາໃຫ້ເດີພີ່ນ້ອງ. ຂອບຄຸນເບິດທຸກຄົນ. ອໍ ນ້ຳ ຝົນຕົກກະດອກກະເດຍອີ່ຫຼີ ເບິດມື້ເບິດຄືນ ເບິດຄືນ ແມ່ນຊິວ່າຄ່ອຍໆ ແຮງໆ ແບບນີ້ແຫຼະ ບໍ່ໄດ້ຍະຈັກດີ້ ຕົກຕະຫຼອດເວລາ ແຮງອີກ. ໂອ້ ພາຍຸເຂົ້າກະດອກກະເດຍອີ່ຫຼີນີ້ ເຂົ້າຄັກເຂົ້າແນ່ ເບິດມື້ເບິດຄືນ. ຕາລ່າງນີ້ຈົນເປັນຂີ້ຕົມເບິດຕາລ່າງເຮືອນ. ລູກສາວໃຜນີ້? ລູກສາວພໍ່ຈອນບໍ? ມິວກີ້ເປັນລູກໃຜ? ບໍ ຫາກໍອອກມາແຕ່ຫຼິ້ນ. ພໍ່ຈອນໄປໃສລູກ? ພໍ່ຈອນໄປໃສ? ບອກປ້າລຸງໜ່ອຍແມ. ບໍ່ບອກ. ໂນ ໂນ ພໍ່ຈອນໄປເຮັດງານ ຫາເງິນມາລ້ຽງຫຼ້າເດີ. ທີ່ຜ່ານມາກໍ ພີ່ນ້ອງເອີຍ ທີ່ຜ່ານມາ ຕັ້ງແຕ່ມິວກີ້ນ້ອຍໆ ຈົນມິວກີ້ໃຫຍ່ ຈັກແລ້ວຢູ່ໃນຫັ້ນ ຕັ້ງແຕ່ມິວກີ້ນ້ອຍໆ ຈົນມິວກີ້ໃຫຍ່ ກໍມີແຕ່ພໍ່ໃຫຍ່ເພິ່ນຫັ້ນແຫຼະ ພໍ່ໃຫຍ່ທາງມະຫາສາລະຄາມ ແລ້ວສົ່ງເງິນໃຫ້ມິວກີ້. ເບະຢູ່ນາລູກ ຢູ່ນາ ນອນເຝົ້ານາລູກ. ສົ່ງເງິນລ້ຽງມິວກີ້ຈົນໃຫຍ່ສ່ຳນີ້. ເພິ່ນກໍໃຫ້ຊື້ນົມ ຊື້ຂະໜົມ ຊື້ທຸກຢ່າງແຫຼະເນາະ. ກໍຂໍຂອບບຸນຂອບຄຸນຫຼາຍໆເດີ ລຸງທາງມະຫາສາລະຄາມ. ຖ້າບໍ່ມີເພິ່ນກໍ ໂອ້ຍ ພໍ່ມິວກີ້ແຮ່ງຊິໄດ້ໄປກຸງເທບແຕ່ເຫິງ ພີ່ນ້ອງເອີຍ. ເພິ່ນກໍຄອຍຊ່ວຍເຫຼືອມາຕະຫຼອດ ຕະຫຼອດເນາະ ເບິດສູ່ຜູ້ສູ່ຄົນໃນຄອບຄົວເຮົາແຫຼະ. ພໍ່ໃຫຍ່ລ້ຽງມາຈົນໃຫຍ່ແຫຼະ ບໍ່ມິວກີ້? ຂອບຄຸນຈ້ານະແມ່ ຂອບຄຸນຈ້າພໍ່ໃຫຍ່ນະແມ່ ໄວໆ. ຂອບຄຸນຈ້າ ຂອບຄຸນຈ້າພໍ່ໃຫຍ່. ຂອບຄຸນຄັບ. ຍົກມືງາມໆພ້ອມ. ພໍ່ໃຫຍ່ຍັງຊື້ນົມໃຫ້ມິວກີ້ນະ. ນົບມືຊ່ວຍໆ ຂອບຄຸນພໍ່ໃຫຍ່ໄວໆ ພໍ່ໃຫຍ່ຊື້ນົມໃຫ້ຫຼ້າ. ນົບມືພ້ອມລູກ ນົບມືພ້ອມ. ເວົ້າພ້ອມ ຂອບຄຸນຈ້າ. ຂອບຄຸນ ຂອບຄຸນຄັບ. ຂອບຄຸນຄັບ. ຂອບຄຸນຈ້າ. ຄິດຊວດຂຶ້ນມາແລ້ວກໍຖາມ ພໍ່ຈອນຢູ່ໄຫນ ປ້າປ້າຢູ່ໄຫນ? ໂອ້ຍ ເວົ້າຮຽນເວົ້າເອງ. ແມ່ກໍເລີຍວ່າພໍ່ໄປເຮັດງານ ຫຼິ້ນຊະ ຜ້າເອົາໄວ້ເຊັດ ພີ່ນ້ອງ ຍ່າງຂຶ້ນຍ່າງລົງມັນປຽກ. ຜ້າຂົນໜູມິວກີ້ກັບເສື້ອຂ້ອຍໂຕນີ້. ອູ້ຍ ຈະແມ່ນສາດເນາະ ຝົນນີ້ເນາະ. ເດັກນ້ອຍແລ່ນຕາກຝົນ. ນ້ຳຢູ່ໜອງສະກໍຈະຈົນລົ້ນ ພີ່ນ້ອງເອີຍ. ໜອງອັນນີ້ເລິກໆເດ້. ມາຈອບເບິ່ງກົກໝາກຫຸ່ງຂ້າງເຮືອນ. ຄືວ່າເອັນລະໂຕນະ. ໂອ້ ມີໝາກເຫຼືອງສອງໝາກລະ. ໂອ້ ຄືມືດແທ້. ຂ້າງເຮືອນຂ້ອຍກໍຈະມີຢູ່ເຫຼືອສາມຕົ້ນເທົ່ານີ້. ຝົນຕົກເບິດມື້ເບິດຄືນ. ຜົນລະໄມ້ມິວກີ້ກິນແດ່ ແຕ່ໝາກຫຸ່ງສຸກແຫຼະພີ່ນ້ອງ. ຖ້າຍາມມັນສຸກບໍ່ຫຼາຍໃດ໋. ຍາມແລ້ງມັນ ຍາມມັນສຸກຫຼາຍໆ ພັດກໍບໍ່ຢາກອີກ. ຈະໄດ້ຊິເອົາໄດ້ ບໍ່ມີໄມ້ຕ້ອຍ ສອງໜ່ວຍເຫຼືອງໆ. ໂຕນີ້ເອັນນະ ໂຕນີ້ມັນມືດເນາະ. ກ້ວຍເຄືອນະກໍຕຶງພໍຕັດ ອັນນີ້ຍັງບໍ່ພໍຕັດ. ຂ້າງນອກກໍມີຢູ່ຫຼາຍເຄືອຢູ່ ໂຕນີ້ຕຶງ ໂຕຕ່ຳໆກວ່າໝູ່ນະ. ບັນຍາກາດທົ່ງນາຕອນຝົນຕົກ. ສະອອນແຕ່ຜູ້ເຂົາເຈົ້າໄດ້ກິນປາຕ້ອນປາຫຼີ່ ເຂົາກິນຈົນບໍ່ຢາກ. ເຈົ້າໂລດບໍ່ມີຮອດປາກິນ. ບໍ່ໄດ້ມີໂຕ່ງໃສ່ ບໍ່ໄດ້ໃສ່ໂຕ່ງໃສ່ຕ້ອນໃສ່ຫຼີ່ຄືເຂົາເດ້. ປີກ້ວຍອັນນະ ຜູ້ມັນສຸດແລ້ວບໍ່ໄດ້ຕ່ອຍ ບໍ່ໄດ້ເກາະຈັກເທື່ອ. ກົກໝາກກ້ວຍກໍຊິຫັກ. ອັນນີ້ຍັງແຄ່ມັນລົງປອຍໜັກໆເດ້ພີ່ນ້ອງ ອັນນີ້ນະ. ແຕ່ປົກກະຕິມັນນະ ມັນບໍ່ໄດ້ຄ່ອຍແບບນີ້ ມັນແຫ້ງຢູ່ຕະຫຼອດເວລາ ແຫ້ງແບບ ໂອ້ ໂອ້ ກະໜ່ຳລົງມາອີ່ຫຼີຫຼໍ ບໍ່ໄດ້ຢຸດເລີຍນະ. ແຕ່ຊ່ວງມັນຢຸດກະແບບນີ້ແຫຼະນີ້ ຫາກະຢຸດນີ້ກະໄດ້ ບໍ່ໄດ້ຢຸດດອກ ເຂົາເອີ້ນວ່າບໍ່ແມ່ນຢຸດດອກນີ້ນະ ເອີ້ນວ່າແຄ່ມັນລົງປອຍໜັກໆ ມັນໜັກປຽກ ຍ້ອນໄດ້ບໍ່ຊິ ມາອີກແລ້ວ ເຂົາວ່າລະມັນບໍ່ໄດ້ຢຸດເລີຍນະ ມັນຕະຫຼອດເວລາເລີຍ ຝົນຕົກຕະຫຼອດເລີຍ. ໂອ້ຍ ຫຼາຍມື້ແລ້ວບໍ່ໄດ້ຊັກຜ້າ ຝົນຕົກນີ້ ນ້ຳໃນແທັງກະລົ້ນຖິ້ມອ້າໆ ກະດອກກະເດ້ຍອີ່ຫຼີ. ຄາວດຽວຕົກ ບໍ່ໄດ້ວ່າຄາວດຽວນະ ຕົກຕະຫຼອດເວລາ ເອົາງ່າຍໆ ຕັ້ງແຕ່ມື້ຄືນນີ້ພຸ້ນ ແຕ່ຫົວແລງພຸ້ນ. ໝູໝາກາໄກ່ ດ້ກໍບໍ່ມີບ່ອນຢູ່ ຝົນຕົກແບບນີ້. ໂອເຄເດີພີ່ນ້ອງ ພໍ້ກັນຄລິບໜ້າ. ນ້ຳໜ້າບ້ານກໍເຕັມຢູ່ ໄປຢູ່ນຳມິວກີ້ກັນເນາະ. ຂໍໂຕລາໄປແລ້ວ ເບິ່ງຝົນກໍໄດ້. ສະບາຍດີເດີພີ່ນ້ອງ. ແຮງຢູ່ແຕ່ໃນເຮືອນ ສະພາບແບບນີ້ນະ.